ນທີ່ເປັນມານີ້ບໍ່? ໂດຍ. ເອົາອະທິບາຍໃຫ້ຟັງໜ້ອຍໜຶ່ງ. ດຽວນີ້ກໍມີຂ່າວດີແລ້ວ ທາງເອື້ອຍເພັດ ເນາະ. ໂດຍ. ເວົ້າອີ່ຫຼີນະ? ໂດຍ. ແລ້ວວ່າເພິ່ນໂທມື້ນັ້ນເນາະ ໂດຍ ວ່າມີຜູ້ໃຫຍ່ໃຈດີໂອນເງິນມາໃຫ້ ໃຫ້ແມ່ເຈົ້າໄປຜ່າຕັດລົດວ່າ. ນີ້ ແຕ່ຂ້ອຍວ່າບໍ່ມີສຳມະໂນໃດ ລະວ່າເພິ່ນວ່າ ເອີ ບໍ່ເປັນຫຍັງ ຂ້ອຍເຮັດໃຫ້ໝົດ ລະວ່າເພິ່ນວ່າ. ໂອ້ຍ ສາທຸແລ້ວຊະເນາະ. ໂດຍ. ດີໃຈນຳຫຼາຍໆ. ເອົາໝໍໜຶ່ງເຂົ້າໄປ ຫ້ອງ ອາໂລ ອາໂລ ຜູ້ບ່າວ. ອອກມາແຕ່ໝໍໜຶ່ງແນ່ ມາດຳ ບໍ່ແມ່ນມາດຳ ມາເສຍຫຍ້າຊ່ອຍເຮົາແນ່. ເອີ ເສຍຫຍ້າມັນ ເສຍຫຍ້າມັນ ເສຍຫຍ້າເຂົ້າໄຮ່ ຫຍ້າສວນ ຫຍ້າເຂົ້າໄຮ່ ລະວ່າ. ໂທ້ ປູກຫຍັງເດ້ບາດນີ້ ໝາກອຶ ໝາກແຕງ ໝາກນັດ ໝາກນີແລ້ວເນາະ. ພີ້ ແປນເອີດເຕີດ ພີ່ນ້ອງເອີຍ. ປາດໂທ້ ເອົາ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ພົບເຈີກັນ ພໍດີທາງບ່າວຕຸນກໍໄດ້ອອກມາແຕ່ບ້ານຫ້ວຍຍືງເນາະ ພໍດີມາແຕ່ຢ້ຽມທາງພໍ່ຕູ້ປືນແກັບ. ໄປອີກຮອບນີ້ກໍຂ່າວບໍ່ດີ ລາວກໍໄດ້ບໍ່ດີຕໍ່ທາງໂຕລາວ ເນື່ອງຈາກວ່າທາງເມຍນີ້ພັດປະເອົາຜົວໃໝ່ວ່າຊັ້ນພີ່ນ້ອງເອີຍ. ໂອ້ຍ ຕາລຸໂຕນລາວພີ່ນ້ອງ ຊິວ່າແນວໃດເນາະ. ເອົາ ມີພໍດີທາງບ່າວຕຸນກໍຈະເຂົ້າມາຫາທາງນ້ອງເພັດກ່ອນເນາະ ຢ້ຽມຢາມຖາມຂ່າວ ອັບເດດອາການທາງແມ່ນ້ອງເພິ່ນກ່ອນ ແລ້ວກໍມາຍິນດີນຳນ້ອງເພິ່ນພີ່ນ້ອງເອີຍ ທີ່ມີງົບກ້ອນໜຶ່ງເນາະ ກ້ອນໃຫຍ່ເລີຍລະ 25 ລ້ານກີບ. ທາງບ່າວດີເນາະ ທາງບ່າວດີກໍໄດ້ໂທແຈ້ງເປັນທີ່ຮຽບຮ້ອຍ ມາຍິນດີນຳນ້ອງເພິ່ນກ່ອນ. ໂອ້ຍ ດີໃຈນຳຫຼາຍໆເນາະ ທີ່ໄດ້ເງິນງົບກ້ອນນີ້ໄປຮັກສາແມ່ພີ່ນ້ອງ ດີໃຈນຳເນາະ. ໄປ ເຫັນສຽງຕຶມຕຳຕຶມຕຳຢູ່ ຈັກແມ່ນເພິ່ນເຮັດກິນຫຍັງພີ່ນ້ອງເອີຍ. ຜູ້ ອຶບ ມີຂີ້ຕະໄພເພິ່ນພີ້ແລ້ວບາດນີ້. ເອີ ແຊວຢູ່ ຈະເອ ເຮັດກິນຫຍັງເອີຍ? ແກງໜໍ່ໄມ້ ແກງໜໍ່ໄມ້. ໂອ້ຍ ຄວັນກະລຸກກຸກກົ້ວຢູ່ເນາະ. ໂຢ ບໍ່ຕິແລ້ວເນາະ. ເອົາ ຂໍອະນຸຍາດເດີ ຂຶ້ນນຳເດີ. ໂອ້ ຄັກກະດີບັນໄດແລ້ວນີ້ ເຮັດໃໝ່ບໍ່ເຮີ້ຍນີ້? ໃສ່ລູກຕິ່ງຢ່າງດີ ເລື່ອງເຈັບຕີນນີ້ບໍ່ເວົ້າແລ້ວ ຢຽບແຕ່ຕະປູດມັນນີ້. ໄດ້ບໍ່? ຮະ? ມັນຮ້ອນ. ບໍ່ເປັນຫຍັງ ບໍ່ເປັນຫຍັງ ໄດ້ແຫຼະ ເຈົ້າຕົ້ມໜໍ່ໄມ້ຢູ່. ໃສທາງແມ່ເຈົ້ານະ ໄປທາງໃດແຫຼະ? ແມ່ ເອີ ເບະວ່າຊັ້ນ. ເອີ ໃສ່ເບິ່ງ ເບິ່ງກ່ອນຈັກໜ້ອຍໜຶ່ງ ຄຳວ່ານັ້ນກະ ເອີ ໂອ້ ຕົ້ມໜໍ່ໄມ້ພົດຟາງໆຢູ່ນີ້. ໄປຫາກະມາບໍ່ນ້ອງ ຫຼືວ່າແນວໃດ? ຫາກະເມືອ ຫາກະເມືອນີ້. ໂອ້ຍ ກິນຂະໜົມເປັນຕາແຊບແທ້ ຂໍໜ່ອຍກວ່າ ຂໍແດ່ ມາ ແລກກັນມາ ເອົາມາແລກກັນມາ. ແນະ ບາດຂອງໂຕ ເວີຍ ແລກກັນ. ຂອບໃຈກ່ອນ. ເຮັດໄດ້ເອົາ ເຮັດໄດ້ເອົາ. ຂອບໃຈ. ຂອບໃຈ ຂອບໃຈ. ມີແຕ່ກິນນັ້ນແຫຼະ ກິນຢ່າງດຽວ. ຂອບໃຈກໍບໍ່ເປັນ. ໂອ້ຍເນາະ. ຂອບໃຈ ຂອບໃຈ ຂອບໃຈກ່ອນ. ໂອ້ຍ ຕື່ນເດ້. ໂອ້ຍ ຕົກອົກຕົກໃຈເບິດບາດນີ້. ສຳບາຍດີຫຼ້າ ສຳບາຍດີ ສຳບາຍດີເບິດທຸກຄົນ. ສະບາຍດີ. ໂດຍ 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 ມາພີ້ກ່ອນເຈົ້ານະ. ເອີ ໂຕ ເອີ ເອົາ ນັ່ງຄຽງຂ້າງນີ້ກໍໄດ້. ມືດແນ່ເນາະເອີຍເນາະ ວ່າແລ້ວກໍໄດ້. ຄືບໍ່ນັ່ງຢູ່ພຸ້ນ ໃຕ້ກົມ ຢູ່ລຸ່ມມັນຈັ່ງເຢັນເນາະ. ໂດຍ. ໄປຊະໄປ ເອີ ຢ້ານວ່າມັນນັ້ນ ລົງຕາລ່າງກໍໄດ້ໄປ ຢ້ານມັນຮ້ອນເນາະ. ໂດຍ. ເອີ ຫາຍໃຈບໍ່ອອກເດ້ພີ່ນ້ອງເອີຍ ເປັນລົມເປັນແລ້ງເດ້ນີ້. ມາແຕ່ຫາໜໍ່ໄມ້. ບໍ່? ເອີ ໄດ້ບໍ່ໄຊ? ໄດ້ຢູ່ ໄດ້ຢູ່. ເອີ ບໍ່ທັນກິນເຂົ້າກັນເຮົາກັນເດີ. ເຈົ້າ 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 ໄປຫາໄວເນາະເຈົ້າກໍເນາະ. ໄປຫາຈົນຊິຕາຍກັບສາວເພັດ. ບໍ່ ສອງຄົນນີ້. ໂທ້ ຄັກແນ່ນີ້ ບໍ່ທັນອາບນ້ຳຊ້ຳ. ໄປຮຽບຮ້ອຍ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ຢູ່ຫັ້ນນະ ຢູ່ຮົ່ມ ໄດ້ ໄດ້ເບິດ ໄດ້ເບິດ ຢູ່ໃສກໍໄດ້. ເອີ ເອີ ທາງໃດ ທາງໃດດີ? ຜູ້ໜຶ່ງຊີ້ທາງພີ້ ຜູ້ໜຶ່ງຊີ້ກົກບັກຂາມບາດນີ້ ເອົ້າ. ທາງນີ້ ມາທາງໃດກໍໄດ້ ມາ. ບ່ອນນີ້ບໍ່ມີບ່ອນນັ່ງເດ້. ຍ້ອນຄືນສະໄໝເກົ່າ. ເພິ່ນຢາກຍ້ອນອະດີດເພິ່ນເດ້. ສະໄໝແຕ່ກີ້ ໂອ້ຍ ເພິ່ນມີຕຽງໄດ໋ແຕ່ກີ້ນະ ສະໄໝແຕ່ກີ້ນະ ເນາະ. ເຈົ້າ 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 ນັ່ງໂລດ ນັ່ງໂລດ ແນວໃດກໍໄດ້ ໄດ້ເບິດ. ຫຍັບເຂົ້າມາຫາກັນກວ່ານີ້. ຕ່າງປະເທດ. ໃສອັນແມ່ເຈົ້າຢູ່ໃສ? ອັນພູດຄຸຍນຳເບິ່ງດູ ຖາມອາການກ່ອນຈັກນິດຈັກໜ້ອຍ. ແສງຈະໄດ້ແມ່ເອີຍ. ເນາະ ຮ້ອນເດ້ມື້ນີ້ນະ. ບໍ່ເປັນຫຍັງ ໄດ້ແຫຼະ ລະເວົ້າໄດ້ແຫຼະ. ນັ່ງກ່ອນພີ່ນ້ອງເອີຍ. ມາອັນນີ້ກ່ອນ ເນາະ ທໍລະມານອີ່ຫຼີຂາຕັ້ງກ້ອງ. ຫົວສະດອກພີ່ນ້ອງເອີຍ. ໄປນັ່ງຢູ່ພຸ້ນສະບາຍບໍ່ນະບ່າວ? ຮະ? ພຸ້ນຫຼືນັ່ງຢູ່ນີ້? ບໍ່ ໄດ້ລະ ນີ້ກໍໄດ້. ໂອ້ຍ ໂຍ ໝ່ອງນັ່ງບໍ່ນັ່ງເນາະ ໄປຢູ່ ວ່ານັ່ງບ່ອນພຸ້ນຫັ້ນມີບ່ອນນັ່ງ. ຮະ? ຢູ່ພຸ້ນແມ່ນບໍ່? ຢູ່ພຸ້ນມີຕຽງ ບໍ່ພາກັນນັ່ງຕິ? ເພິ່ນຢາກຍ້ອນອະດີດເພິ່ນ. ເປັນຈັ່ງໃດອາການ? ດີຂຶ້ນແລ້ວບໍ່ ຫຼັງຈາກທີ່ໄດ້ກິນຫືດກິນຢາ? ໄຄໆແດ່ ໝາກເຂົ້າຍັງບໍ່ໄດ້ກິນ. ໄຄໆແດ່. ເຂົ້ານັ້ນຍັງບໍ່ທັນກິນບໍ່? ບໍ່. ມື້ນີ້ບໍ່? ບໍ່ ແຕ່ຫຼາຍມື້ແລ້ວ. ຫຼາຍມື້ແລ້ວ. ເອົາ ກິນຫຍັງຊັ້ນ? ເຮົາກິນນົມ ກິນຫຍັງ ກິນຂະໜົມ. ກິນນົມ ກິນຂະໜົມແລ້ວແລ້ວໄປຊີ້ບໍ່? ແລ້ວໄປອີກ. ເຂົ້ານີ້ບໍ່ຫິວ? ບໍ່. ຕາຍ ຊ່າງວ່າແທ້ພີ່ນ້ອງເອີຍ. ບໍ່ເມື່ອຍບໍ່? ກໍເມື່ອຍ. ເມື່ອຍຢູ່. ຍັງເມື່ອຍ. ຂີ້ເມື່ອຍ ອັດໃດຂີ້ເມື່ອຍ. ຄືບໍ່ກິນຊັ້ນເຂົ້ານະ ມັນບໍ່ຢາກບໍ່ ຫຼືວ່າແນວໃດ? ບໍ່ຢາກເລີຍ. ໂອ້ຍ ພີ່ນ້ອງເອີຍເນາະ ແມ່ນຫຍັງບາດນີ້? ແກ້ວບາດມື. ນັ້ນ ແມ່ນບໍ່ນີ້? ໂດຍ. ໂອ້ຍ ເອົາອອກໂລດນັ້ນນະ ຄິດຂຶ້ນໂລດ. ຄືແກ້ວ. ອັນຕະລາຍເດ້ ຍ່າງໄປຢຽບມັນ ປາດໂທ້ ພໍແຮງນັ້ນນະ. ກິນນ້ຳເຂົ້າກໍໄດ້ ຈະໄດ້ມີເຫື່ອມີແຮງ. ແຕ່ນ້ຳ. ກິນແຕ່ນ້ຳ. ກິນແຕ່ນ້ຳ ກິນແຕ່ນ້ຳກໍ ອັນເນີ້ຍໄປກິນນ້ຳເຂົ້າ ຢ້ານມັນຊິເມື່ອຍ ເມື່ອຍເຈີ. ເພິ່ນບໍ່ເຂົ້າໃຈປານໃດ. ຢ້ານຟັງເຮົາບໍ່ນັ້ນເດ້ ບໍ່ເຂົ້າໃຈປານໃດເນາະ. ໂດຍ. ກິນແຕ່ເຂົ້າຕົ້ມເຂົ້າໜົມ ມັນກໍບໍ່ມີເຫື່ອມີແຮງແຫຼະ. ຄືມັນບໍ່ຢາກເລີຍ. ກິນເຂົ້າລົງໄປແລ້ວຮາກອອກຊິບໍ່ ຫຼືວ່າແນວໃດ? ມັນບໍ່ໄດ້ຢາກເລີຍ. ຊື່ໆຢູ່. ຢູ່ເສີຍ. ຢາກ. ເນາະ ແນວນີ້ກໍມີອັນນີ້. ດຽວນີ້ກໍບໍ່ໄດ້ກິນເຂົ້າ. ເບິດແລ້ວບໍ່ສັນຍາເນາະ ເທຢາແມ່? ຢາໝົດແລ້ວ. ເບິດແລ້ວ. ໝົດແລ້ວ. ບໍ່ໄດ້ໄປຕໍ່ອີກຊ້ຳ. ອັນນັ້ນເດ້ ທາງພໍ່ເພິ່ນຊື້ຝາກຢາມາໃຫ້. ບໍ່? ອັນນີ້ໄມ້ໃຫ້ລະບາດ. ພໍ່ມີລົມເພິ່ນຝາກຢາມາໃຫ້ແລ້ວ ເພິ່ນວ່າ ຝາກມາແລ້ວ. ໂດຍ ຖ້າກິນຢາເພິ່ນແຫຼະ. ແລ້ວເພິ່ນໄດ້ເລົ່າສູ່ເພິ່ນຟັງບໍ່ ອາການເພິ່ນວ່າ ຫຼືວ່າແນວໃດ ເພິ່ນຈັ່ງໄດ້ຝາກມາຖືກ? ແມ່ວ່າເຈັບທ້ອງຫັ້ນແຫຼະ ລາວກໍຮູ້ຈັກ ລາວວ່າ ຂ້ອຍເບິ່ງເທື່ອດຽວຂ້ອຍກໍຮູ້ ລາວວ່າ. ເພາະວ່າເພິ່ນເວົ້າວ່າເພິ່ນເປັນອັນນັ້ນເດ້ ເພິ່ນເຄີຍປົວຄົນເດ້. ເພິ່ນກໍຮູ້ ເພິ່ນກໍ ແລ້ວບັດນີ້ລະເພິ່ນຈັດຢາສົ່ງມາໃຫ້ ໂດຍ ຊິບໍ່? ໂດຍ. ຄຸຍກັບເພິ່ນວ່າແນວໃດຊະ? ໂອ້ຍ ຈັກມັນເວົ້າຕົວເອີຍ ແກ້ແພ້ ເຮົາກໍບໍ່ຮູ້ນຳ ແຕ່ເຮົາກິນຫຼາຍເທື່ອແລ້ວກໍບໍ່ໄດ້ອອກນີ້ເຮົາ. ເບ້ເອີຍ ເຮົາກິນຫຼາຍແລ້ວ ຕັ້ງຄລິບແຕ່ນັ້ນເຈົ້າໄປ ເຮົາກໍບໍ່ຮູ້ ເບ້ ເຮົາເກີດຫັກກະຫຼາຍປີແລ້ວ ເຮົາໄປກວດ ໃຊ່ ບໍ່? ບໍ່ນະ ລາວບໍ່ໄດ້ກິນປານໃດ ດີຢູ່ ຫຼາຍຄົນດີຢູ່. ທາງພໍ່ເພິ່ນຝາກເນາະ ຫຼາຍຄົນດີ. ຄຳວ່າເປັນໜິ້ວອີ່ຫຼີນັ້ນ ຕາມທີ່ເຮົາກະເຫັນນຳຄືກັນ ກະອອກກະດີເດ້. ຖ້າວ່າປະສົມໃຫ້ມັນຖືກສ່ວນມັນນະ. ແນວນີ້ແຫຼະ ແນວໝາກຂະຫຼັກແຫຼະ. ກະແນວໝາກຂະຫຼັກ ແມ່ນ ເຈັບນີ້ຄືວ່າມັນຍັງອອກນະ. ແມ່ນ ນັ້ນແຫຼະ ມີດແທງຫັ້ນເດ້. ທາງນ້ອງເບີຈັນເພິ່ນກໍອອກເນາະ. ແມ່ນ ດີຫຼາຍຄົນຢູ່ ຂ້ອຍເຫັນທາງພໍ່ເພິ່ນອັນນັ້ນ. ຖາມຫຼານເຈົ້ານີ້ ບໍ່ເຊື່ອ ຖາມ ຂະໜາດຂ້ອຍ ຂ້ອຍກໍຍັງເຊື່ອ. ທາງພໍ່ເພິ່ນອັນນັ້ນສົ່ງຄລິບມາໃຫ້ ກໍເຊື່ອແຫຼະ ໃຜກໍກິນກໍອອກໝົດເດ້. ແມ່ນ. ຂໍແຕ່ວ່າໃຫ້ມັນຄົບ ແລ້ວກະວ່າເຮົາເປັນໜິ້ວໝາກໄຂ່ຫຼັງແທ້ບໍ່ ສ່ຳນັ້ນ. ຫາກໄປກວດຫຼາຍເທື່ອ ເຂົາເວົ້າໜິ້ວ ເປັນໜິ້ວຢ່າງດຽວ. ຍັງ ຫຼາຍເທື່ອຢູ່. ບໍ່? ເຂົາເວົ້າກໍມີລູກແລ້ວ ນີ້. ໂອເຄ ຕາມເລີຍບໍ່? ເປັນໄດ້ແລ້ວ 5 ປີ. ອັນທີ່ເປັນມານີ້ບໍ່? ໂດຍ. ເອົາອະທິບາຍໃຫ້ຟັງໜ້ອຍໜຶ່ງ. ດຽວນີ້ກໍມີຂ່າວດີແລ້ວ ທາງເອື້ອຍເພັດ. ບໍ່? ໂດຍ. ເວົ້າອີ່ຫຼີນະ? ໂດຍ. ລະວ່າເພິ່ນໂທມື້ນັ້ນເນາະ ໂດຍ ວ່າມີຜູ້ໃຫຍ່ໃຈດີໂອນເງິນມາໃຫ້ ໃຫ້ແມ່ເຈົ້າໄປຜ່າຕັດໂລດ ເພິ່ນວ່າ. ນີ້ ແຕ່ຂ້ອຍວ່າບໍ່ມີສຳມະໂນໃດ ລະວ່າ ເພິ່ນວ່າ ເອີ ບໍ່ເປັນຫຍັງ ຂ້ອຍເຮັດໃຫ້ໝົດ ລະວ່າ ເພິ່ນວ່າ. ໂອ້ຍ ສາທຸແລ້ວຊະເນາະ. ໂດຍ. ດີໃຈນຳຫຼາຍໆ. ປາດໂທ້ 25 ລ້ານພຸ້ນ. ເທົ່າໃດເຮີ້ຍ ເປັນເງິນບາດ? 40000. ຮອດບໍ່? ໝື່ນເນາະ ຮອດແລ້ວເນາະ. 40000. 40000. ເພິ່ນໂທບອກມື້ນັ້ນວ່າ 40000 ບາດ. 40000 ນັ້ນໄດ້ບໍ່ ຮູ້ຄືກັນ. ບໍ່ຮູ້. 10000 ກໍຕີໄປຕົວເລກກົມໆ ກໍ 10000 6 ລ້ານ 20000 ກໍ 12 ແມ່ນລະ ໜ້າຊິຮອດລະ. 40000 ປາຍ. 40000 ປາຍໆ ນີ້. 40000 ນິດໆ. ວັນນີ້ທາງຜູ້ໃຫຍ່ທາງບໍລີເນາະ ໂດຍ ເພິ່ນໄດ້ຍື່ນມືເຂົ້າມາຊ່ອຍພີ່ນ້ອງເອີຍ. ແນ່ ກໍດີໃຈນຳຫຼາຍໆເດີ. ໂດຍ. ທີ່ໄດ້ງົບມາຮັກສາ ເພິ່ນໃຫ້ຜ່າຕັດຊັ້ນບໍ່? ໂດຍ. ຮ່າງກາຍພ້ອມບໍ່ລະ? ແຂງແຮງຢູ່ບໍ່? ມີແຕ່ບຳລຸງຫັ້ນແຫຼະເດີ ກິນເຂົ້າກິນນ້ຳໃຫ້ແຂງເຫື່ອແຂງແຮງ ແລ້ວຈັ່ງຄ່ອຍຜ່າຕັດໄດ້. ຖ້າວ່າຮ່າງກາຍບໍ່ແຂງແຮງນັ້ນ ທາງໝໍເພິ່ນບໍ່ເຮັດໃຫ້ ທາງແພດທາງໝໍເພິ່ນຊິບໍ່ຜ່າໃຫ້. ໂດຍ. ເພາະວ່າໃນການຜ່າຕັດນີ້ກໍບໍ່ແມ່ນງ່າຍເດີ. ຕ້ອງກຽມສຸຂະພາບໃຫ້ແຂງແຮງ. ແມ່ນ. ເພິ່ນຊິເຊັກເບິ່ງຮ່າງກາຍເຮົາອີກເທື່ອໜຶ່ງ ວ່າຮ່າງກາຍເຮົານີ້ແຂງແຮງພ້ອມບໍ່? ຖ້າວ່າຮ່າງກາຍເຮົາບໍ່ພ້ອມນີ້ ກໍເພິ່ນກໍຍັງບໍ່ສາມາດຜ່າໃຫ້ໄດ້ ເນື່ອງຈາກວ່າຮ່າງກາຍເຮົາມັນອ່ອນແອ. ໃຫ້ມັນແຮງໆກ່ອນ. ແມ່ນ. ໃຫ້ມັນດີໆກ່ອນ. ແມ່ນ. ຖ້າທ່ານພໍ່ເພິ່ນກໍສົ່ງຢາບຳລຸງເລືອດໃຫ້ແດ່ ເພາະວ່າລູກຂ້ອຍນີ້ຂາດເລືອດເດ້. ບໍ່ ບັກຫຼ້າເພິ່ນນີ້? ໂດຍ. ຖ້າໄປອັນນັ້ນ ລາວເປັນໄຂ້ ເຮົາກໍໄປກວດຢູ່ໃສກໍມີແຕ່ເລືອດຈາງ ເມັດເລືອດຂາວອັກເສບຕະຫຼອດ. ບໍ່ມີຮອດເລືອດກະໂຕລາວ. ຕາຍ. ໃຜກໍວ່າ ມີແຕ່ 7% ບໍ່ 5% ທີ່ວ່າເມັດເລືອດແດງນະ. ມີໜ້ອຍດຽວ. ທ່ານໝໍເພິ່ນກໍແນະນຳໃຫ້ໄປອັນ ໄປໃສ່ເລືອດ ແຕ່ກໍບໍ່ມີເງິນ ກໍປ່ອຍໄປເລີຍຕາມເລີຍຫັ້ນແຫຼະ. ເພິ່ນກໍຢູ່ໃນນີ້ແຫຼະ. ມີແຕ່ວ່ານີ້ແຫຼະ ຄຳພໍ່ເພິ່ນຝາກມາກະ ເພິ່ນຊິບອກຢູ່ລະວ່າ ວິທີຕົ້ມ ວິທີນັ້ນກໍໄດ້. ໂດຍ. ເນາະ. ເພິ່ນບອກຢູ່. ເພາະວ່າທາງພໍ່ກັບແມ່ເພິ່ນກໍຕິດຕໍ່ຫາທາງເຈົ້າໂດຍຕົງເລີຍເນາະ. ໂດຍ. ກະໄດ້ພູດຄຸຍໂອ້ລົມກັນນີ້ແຫຼະພີ່ນ້ອງເອີຍ. ກະມີແຕ່ວ່າເຮັດຕາມເພິ່ນບອກຫັ້ນແຫຼະນ້ອງເອີຍ. ໂດຍ. ເຮັດຕາມເພິ່ນບອກ ຕາມທີ່ເພິ່ນແນະນຳ ເພາະວ່າເຮົາເຮັດບໍ່ຖືກສູດແຫຼະ ເຮົາຢ້ານມັນບໍ່ຖືກ ຢ້ານມັນບໍ່ອອກ ກະວ່າບໍ່ເຖິງຫັ້ນນະເນາະ. ລູກເວົ້າຫັ້ນແຫຼະ ເຮົາກິນຫຼາຍເທື່ອກໍມັນບໍ່ອອກ. ຫົວໃຈປ້າຍກັນຫາລາວ ຈະລາວກໍຕາວັນນີ້ນະ. ເຂົາບອກຕາວັນກັນຢູ່ ເຮົາກໍບໍ່ຮູ້ຄືກັນ ເຮົາເວົ້າຈະໄດ້ເງິນ ເຮົາຈະໄປຜ່າຕັດ. ຜ່າຕັດຢ່າງດຽວ. ບໍ່ ເຮົາຢ້ານເຂົາວ່າມັນເປັນແຕ່ໂລກໜິ້ວຢ່າງດຽວກໍໄຄຢູ່ ເຮົາກໍຊິໄດ້ຮັກສາຖືກ ແຕ່ເຮົາຢ້ານ ພໍ່ເພິ່ນວ່າໂລກໄຕນຳ ແມ່ເຈົ້າລາວເປັນໂລກໄຕນຳ ພໍ່ເພິ່ນເບິ່ງອອກເດ້ເພິ່ນວ່າ. ເຮົາຢ້ານມີໂລກແຊກຊ້ອນນຳຫັ້ນນະ. ໂດຍ ແຕ່ຂ້ອຍກໍເຊື່ອເພິ່ນເວົ້າຫັ້ນ. ເຊື່ອແລ້ວເນາະ ເພິ່ນເຄີຍປົວຄົນມັກຫຼາຍໆ. ຄືກັບແມ່ເຖົ້າຂ້ອຍນະ ກັບເປັນໂລກຫຼາຍຢ່າງ ເປັນໂລກແຊກຊ້ອນຫັ້ນນະ. ແມ່ນ. ໄປຜ່າຕັດແລ້ວກະຊຸດໂຊມໄປເລີຍ. ແນວນັ້ນແຫຼະ ແນວນັ້ນແຫຼະທີ່ ບໍ່ແມ່ນວ່າມີແຕ່ໜິ້ວຜູ້ດຽວເດ້ ມັນຍັງມີ ເຮົາຕ້ອງຮັກສາໂລກອື່ນກ່ອນເນາະ. ຮັກສາຫຼາຍໂລກ ມັນມີ ເພາະວ່າມັນເປັນໂລກນີ້ໂລກນັ້ນແດ່ ຮັກສາ ຄ່ອຍຮັກສາໄປ. ນີ້ແຫຼະຈັ່ງວ່າໃນການຜ່າຕັດນີ້ ທີ່ເພິ່ນເບິ່ງນີ້ກໍ ມັນກໍບໍ່ແມ່ນວ່າຜ່າໄດ້ງ່າຍໆ ເພິ່ນຊິໄປກວດເບິ່ງອີກເທື່ອໜຶ່ງ. ຄຳຜ່ານີ້ໄປຜ່າຫວຽດພຸ້ນບໍ ຫຼືວ່າແນວໃດ? ຊິໄປວຽງ ລົງໄປຫວຽດ ຫຼືລົງໂຮງໝໍແຂວງເຮົາ? ນາລະໄມ ເຮົາກໍຍັງບໍ່ຮູ້ຄືກັນນະ ລະບ່າວເຮົາຍັງຄາວຽກເດ້. ເພິ່ນກໍບໍ່ໄດ້ຢູ່ເຮືອນ ເພິ່ນຍັງຄາວຽກຢູ່. ພໍ່ນ້ອງໄຊນີ້ບໍ? ໂດຍ. ໃຜຊິພາໄປ ບໍ່ມີໃຜເອົານີ້ເດ້. ຕິດບັກຫຼ້າເພິ່ນນີ້ເນາະ. ໂດຍ. ນີ້ແຫຼະ ນ້ອງໄຊສາຍຊິງນີ້ແຫຼະ ເອົາຢູ່ບໍ່ນີ້? ຍອມ ຍອມ ຄືຈັ່ງວ່າແນວນັ້ນ. ຄັນຂ້ອຍເອົາລາວນະ ໝົດເລີຍບາດໜ້າຕາຂ້ອຍ. ຂ້ອຍກໍບາດໝົດ. ຫຍຸ້ມບໍ່? ຂະໜາດສາວເພັດກັບຕາລາວກໍຍັງບາດ. ມັນຕີ ຕີ. ດື້. ໄອ້ເບິ່ງບໍ່ຊົງແທ້ ບໍ່ຊົງຂີ້ດື້ແທ້. ເອົາເຂົ້າຕົ້ມເຂົ້າໜົມຍົວະຍາມເພິ່ນໃຫ້ນີ້ກໍບໍ່ຢູ່ບໍ່? ໂອ້ຍ ຕອນກິນຫັ້ນຢູ່ ໝົດຂະໜົມແລ້ວກໍເອົາອີກ. ໂທລະສັບເຄື່ອງເກົ່າຫັ້ນເບິ່ງກໍພັງໝົດແລ້ວ. ເອົາແຕ່ໃຈແທ້ໆເນາະ. ໂອ້ຍ ໂທລະສັບພັງໝົດແລ້ວ ກໍໝົດເພແລ້ວ. ໂທລະສັບສາວເພັດ ລູກເພິ່ນເຮັດເບິ່ງ ເພິ່ນຊິກະ ມີແຕ່ວ່ານັ້ນແຫຼະ ໃຫ້ຫຼີກລ່ຽງເອົາຫັ້ນແຫຼະ. ສິ່ງໃດທີ່ມັນຄວນໄວ້ສູງ ເຮົາກະຫຼີກໃຫ້ມັນບິດມືເດັກນ້ອຍຫັ້ນແຫຼະ. ເພາະວ່າເດັກນ້ອຍມັນເອົາບໍ່ເຖິງແລ້ວກໍແລ້ວແຫຼະເນາະ. ເປັນແນວໃດ? ບໍ່ມີຫຍັງ. ຄືຊ່ອງເບິ່ງຄັກແທ້. ເອົາໜີບເຈຍໃໝ່ລະບ່າວນະ. ໜີບໂລດ ໜີບໃສ່ເຈົ້າກໍໄດ້. ພາທັງສາວເພັດມາຊັ້ນເລີຍ. ພໍດີມາແຕ່ບ້ານຫ້ວຍຍືງເຮົາກໍໄດ້ ໄປຫາພໍ່ຕູ້ປືນແກັບ. ແມ່ນ. ເຫັນບໍ່ເພິ່ນຢູ່ເຮືອນ? ເພິ່ນບັງເອີນເຈີລາວພໍດີຊ່ວງທ່ຽງຫຼາຍ. ໂດຍ. ຫາກໍກຳລັງມາ ລາວກໍໄດ້ໄປຫາກິນ. ໄປໄດ້ເມຍລາວ. ບໍ່ພໍ້ຮອດໜ້າລາວຊ້ຳ ພໍ້ແຕ່ຜົວ. ເມຍເພິ່ນເດ້? ເມຍເພິ່ນກໍໄປຢູ່ນຳຜົວໃໝ່ພຸ້ນແຫຼະ. ເອົາຜົວໃໝ່ແຫຼະ. ລູກເພິ່ນເດ້? ລູກເພິ່ນກໍຢູ່ພຸ້ນແຫຼະ ນຳເມຍ. ບໍ່ ເອົາກັນ ເວົ້າຄວາມກັນຕອນແລງແລ້ວອະ ປະມານ 4-5 ໂມງນີ້ແຫຼະ. ຕອນແລງນີ້ 10 ໂມງກາງຄືນ. ຜົວໃໝ່ເຂົ້າມາຊ້ອນເອົາ ແລ້ວໄປນອນນອກ ຕື່ນມາເຊົ້າມາສົ່ງແລ້ວອະ. ປາກດື້ອີ່ຫຼີເນາະ. ເອົ້າ ອັນນີ້ໄດ໋ ລາວເວົ້າໄດ໋ນີ້ນະ ພໍ່ຕູ້ປືນແກັບລາວເວົ້າສູ່ຟັງ. ປາກຄັກອີ່ຫຼີເນາະ. ຫາກແຕ່ລາວເວົ້າເຖິງນັ້ນ ກໍບໍ່ແມ່ນວ່າມື້ນີ້ມື້ວານດອກ ລາວວ່າ ເຂົາອາດຈະຄົບກັນກ່ອນໜ້ານັ້ນກໍມີ ລາວວ່າ ໜ້າຈະເປັນປີແລ້ວແຫຼະ ລາວວ່າຫັ້ນນະ. ແຕ່ດົນໂຕນແລ້ວຢູ່ ຊິວ່າແນວໃດພີ່ນ້ອງເອີຍ ທາງອັນນັ້ນເພິ່ນກໍໄດ້ ຈະໄດ້ມາ ທາງພໍ່ຕູ້ປືນແກັບເພິ່ນກໍໄດ້ ແຕ່ ມັນບໍ່ມີອີກ. ອັນຟິມມັນຊື່ໆບໍ ຫຼືວ່າໜ້າຈໍນັ້ນນະ? ໜ້າຈໍ. ແຕ່ຄັກອີ່ຫຼີພີ່ນ້ອງ. ມີແຕ່ເອົາໄວ້ສູງໆຫັ້ນແຫຼະນ້ອງເອີຍ ໃຫ້ມັນອັນນັ້ນແດ່ ໃຫ້ມັນວິດມື. ມັນກໍຫຼິ້ນເຟສບໍ່ໄດ້ ຫຼິ້ນອັນນັ້ນ ເມັສເຊັນເຈີບໍ່ໄດ້ ມີແຕ່ເບິ່ງອັນນັ້ນ. ກົດບໍ່ໄປເລີຍຊັ້ນບໍ? ມີ ມັນບໍ່ມີ ແຕ່ກີ້ຫັ້ນ ມີແຕ່ເບິ່ງຢູທູບເອົາ. ເມັສເຊັນເຈີ ແຊັດ ຫຼືວ່ານູ່ນນີ້ນັ້ນ ບໍ່ໄດ້ ບໍ່ໄດ້ໂຫຼດມາບໍ່ຊະ? ບໍ່ໄດ້ ໂຫຼດບໍ່ໄດ້. ບໍ່ໃຊ່ ໂທລະສັບເກົ່າແຮງເລີຍ. ຄືກັນ ໂທລະສັບເພິ່ນເກົ່າ ບໍ່ໄດ້ຕິ. ເປັນແນວໃດ? ເກົ່າແຮງເລີຍ. ມັນຄ້າງແຮງ ຊິຫຼິ້ນອີ່ຫຍັງກໍບໍ່ໄດ້. ໜ້າຈໍມັນລ້ວນແຫຼະ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ຄັກແນ່ຕິ. ນັ້ນແຫຼະ ນີ້ຜູ້ນ້ອຍນີ້ເທັບ. ຫາ? ຜູ້ນ້ອຍນີ້ເທັບ. ໃຫ້ວິດມືຫັ້ນແຫຼະ ໃຫ້ວິດມືເດັກນ້ອຍຫັ້ນແຫຼະເອີຍ. ເວົ້າແລ້ວນຳເດັກນ້ອຍ ບໍ່ໄດ້ສົນວົນວາຍແລ້ວ ເບິ່ງກາຕູນ ຖ້າວ່າມັນບໍ່ມີສັນຍານໝູນຕິວໆນີ້ກໍດຶກຖິ້ມໂລດແຫຼະ. ມັນຄ້າງແຮງເດ້. ມັນຄ້າງແລ້ວກໍໂຍນແຕ່ເຮືອນພຸ້ນເລີຍ. ເນາະ ເສັດບັດນີ້ ຮຽບຮ້ອຍຕິ. ໂອ້ຍເນາະ. ວ່າໂທລະສັບສະໄໝໂບລານເພິ່ນບໍ່ນີ້ເນາະ. ບໍ່ຕິ ຍີ່ຫໍ້ຫຍັງອັນນີ້ນະ? ຮະ? ບໍ່ຮູ້ຄືກັນ. ມັນລຸ້ນໃດໃສ່ເບິ່ງຫາ ຊຳຊຸງບໍ່ລະ? ໃຊ້ເຟືອງໜຶ່ງໄປທາງໃດນີ້? ແຕກແລ້ວ ບໍ່ເຫັນ. ມັນຄືມືດແທ້? ກໍມັນແຕກ ມັນແຕກເດ້. ໜ້າຈໍມັນເສື່ອມແລ້ວນີ້. ເປີດໄດ້ແຕ່ເບື້ອງໜຶ່ງ ເບື້ອງໜຶ່ງບໍ່ເຫັນ. ແບ່ງເຄິ່ງເລີຍ ແບ່ງເຄິ່ງ ແບ່ງເຄິ່ງຢູ່ແລ້ວນີ້ເນາະ. ມັນກໍບໍ່ເຫັນຫຍັງແລ້ວ ຊັ້ນເຂົາເວົ້າແນວນີ້. ເປັນແຕ່ດົນແລ້ວບໍ່ແນວນີ້ນະ? ເປັນແຕ່ດົນແລ້ວບໍ່? ໂດຍ ເປັນແຕ່ດົນ. ໝຸ່ນຄັກໝຸ່ນແນ່ເລີຍພີ່ນ້ອງ. ຕອນເຈົ້າ ບໍ່? ຍີ່ຫໍ້ຫຍັງພີ່ນ້ອງເອີຍ? ບໍ່ຮູ້ຄືກັນ ເກົ່າແຮງແຕ່ດົນ. ໂອໂປບໍ່? ໂອໂປ ຫຼື ວີໂວນະ? ວີໂວບໍ່? ແມ່ນບໍ່ລະ? ຊິແມ່ນຕິ ຂ້ອຍກໍບໍ່ຮູ້ຄືກັນ. ເອົາ ລະບ່າວກໍອ່ານເອົາ ລະບ່າວອ່ານເປັນບໍ່? ລະບ່າວກໍອ່ານ ອ່ານ ບໍ່ເກັ່ງປານໃດ. ອ່ານບໍ່ເປັນແຫຼະ. ເຈົ້າແຫຼະຮຽນຮອດ ປ.5 ພຸ້ນຊິຂຶ້ນ ມ.ແຫຼະ ຕ້ອງເປັນແຫຼະ. ປ້າ ພາສາລາວຍັງບໍ່ລອດ. ເອົ້າ ເກັບໄວ້ແລ້ວແກະຄັກແທ້ນະ. ວ້າຍ ຢ່າໄປง้າງມັນເຮີ້ຍ. ບໍ່ ມັນແຕກ. ກາວມັນຂົວເບິດແຫຼະເນາະ. ຄັກແນ່ດີນີ້. ເຫັນແຕ່ເບື້ອງໜຶ່ງ ເບື້ອງໜຶ່ງບໍ່ເຫັນ. ເຫັນຢູ່ຂ້າງໜຶ່ງ ຜ່າເຟືອງເລີຍນະ ວ່າແລ້ວກະ ເຟືອງໜຶ່ງມືດ ເຟືອງໜຶ່ງ ແຈ້ງ ພໍໄດ້ເບິ່ງມຸງເນາະ. ໂອ້ຍ ພີ່ນ້ອງເອີຍ ເອົາເນາະ ເບິ່ງນຳກັນພີ່ນ້ອງເອີຍ ຊິວ່າແນວໃດ ອົດເອົາຫຼາຍເອີຍເນາະ ໄດ້ເງິນໄດ້ຄຳແລ້ວກໍຈັ່ງຄ່ອຍປ່ຽນມັນໃໝ່. ໂດຍ. ແຕ່ດູໂຕນ ໄກດອກ ມີຮອຍຍິ້ມລະບາດນີ້ ມີແຕ່ພະຍາຍາມກິນເຂົ້ານຳແດ່ເດີ ຈະໄດ້ແຂງເຫື່ອແຂງແຮງເດີ. ຖ້າວ່າໄປ ສົມມຸດວ່າໄປຜ່າຕົງຜ່າຕັດກໍຢ່າງໜ້ອຍ ຮ່າງກາຍເຮົາພ້ອມ ເພິ່ນກໍຊິຜ່າໃຫ້ ທາງແພດທາງໝໍເພິ່ນກໍວິໄຈອີກຮອບໜຶ່ງໄດ໋. ບໍ່ແມ່ນວ່າເຮົາມີເງິນແລ້ວໄປເພິ່ນຜ່າໃຫ້ໂລດ ບໍ່ແມ່ນໄດ໋. ເພິ່ນຕ້ອງເຊັກຮ່າງກາຍເຮົາກ່ອນ ເຮົາພ້ອມບໍ່. ຄັນເຮົາແຂງແຮງ ໂອເຄ ລຸຍບາດນີ້ ເຈັບແດ່ໜ້ອຍໜຶ່ງແຫຼະ. ໃຫ້ກິນເຂົ້າແລ້ວບໍ່? ຮະ? ກິນເຂົ້າແລ້ວບໍ່? ຍັງຢູ່. ຈັກໜ້ອຍຊິໄດ້ ແກງໜໍ່ໄມ້ບໍ່? ໂດຍ ກິນນຳກັນກັບອີສາຍນີ້. ໂອເຄ. ຖ້າໄດ້ນະບ່າວ. ເຈົ້າ ເຈົ້າ. ຖ້າຢູ່ພຸ້ນ ຢ່າເມືອກ່ອນເດ້ ຢ່າວ່າໂດຍ ຢ່າລັງກຽດເດ້. ບໍ່ດອກເນາະ ກໍບໍ່ໄດ້ຟ້າວໄປທາງໃດ ຄຳຊັ້ນກໍຊິຢູ່ຊິມນຳ. ໂດຍ. ໃຜຊິເປັນຄົນໂຊສີມື? ນ້າສາວ? ບໍ່ແມ່ນນ້າສາວ. ເອື້ອຍ. ເອົ້າ ເອື້ອຍບໍ່? ເອື້ອຍ. ເອີ້ນແມ່ເຮົານ້າສາວເດ້. ພໍ່ເຮົານ້າບ່າວ. ໂອ້ ລູກເອື້ອຍລູກນ້ອງເນາະ. ແມ່ນລະ. ເຮົາເປັນຜູ້ເອື້ອຍ. ພໍ່ນ້ອງຊາຍເປັນ ເປັນນ້ອງ. ໂດຍ. ລູກເອື້ອຍລູກນ້ອງ. ໂອເຄ ໂອເຄ ຖືກລະ ຖືກລະເນາະ. ຕາຕຸ ຫຍັງ ຢາກໄດ້ໂທລະສັບ? ໂດຍ. ໂທລະສັບໂວ້ຍ ຕັບຄື ເອົາ ຈັ່ງໃດກໍດີໃຈນຳອີກຮອບໜຶ່ງເດີ ທີ່ໄດ້ງົບຈາກຜູ້ໃຫຍ່ເພິ່ນເດີ. ໂອ້ ແຕ່ວ່າເບິ່ງໄດ້ໜ້ອຍໜຶ່ງ ຊີກໜຶ່ງ ພໍໄດ້ເບິ່ງແຕ່ມຸງພີ່ນ້ອງເອີຍ ໂພດໂພ. ມີຄົນໂທເຂົ້າກໍໄດ້ຢູ່ບໍ່? ຮັບໄດ້ຢູ່ບໍ່? ບໍ່ໄດ້. ບໍ່ໄດ້ຊ້ຳ. ເທ່ທີ່ວ່າລືມ ຫຼິ້ນບໍ່ໄດ້ ປຸດລະຫັດກໍບໍ່ໄດ້. ຮັລໂຫຼ ຢູ່ໃສເນາະ? ມາດຳນາຊ່ວຍແດ່ວ່ານີ້. ບໍ່ແມ່ນເດ້ເນາະ. ອັນເສຍຫຍ້າໄຮ່ຊ່ອຍເນາະ. ເສຍຫຍ້າໄຮ່ຫຍ້າມັນຊ່ອຍແດ່. ຈັກເພິ່ນຫາ ເອີ້ນຫາຜູ້ໃດ? ເອີ້ນຫາຜູ້ບ່າວຢູ່ ມ.1 ຜູ້ບ່າວຢູ່ ມ.1 ຊິອອກຢູ່ບໍ່ເນາະ? ຈັ່ງວ່ານີ້ແຫຼະ ລາວບ່າວກໍບໍ່ຈັກຄືກັນ. ເອົາ ມ.1 ເຮົາໄປ ຫ້ອງ ອາໂລ ອາໂລ ຜູ້ບ່າວ. ອອກມາແຕ່ ມ.1 ແນ່ ມາດຳ ບໍ່ແມ່ນມາດຳ ມາເສຍຫຍ້າຊ່ອຍເຮົາແດ່. ເສຍຫຍ້າມັນ ເສຍຫຍ້າມັນ ເສຍຫຍ້າເຂົ້າໄຮ່ ຫຍ້າສວນ ຫຍ້າເຂົ້າໄຮ່. ລາວບ່າວ ລາວບ່າວໄປເສຍຊ່ອຍຂ້ອຍ ຂ້ອຍຊິປັນເຂົ້າໄຮ່ໃຫ້ນ້າບ່າວ. ເຈົ້າໄດ້ຈັກສອບແຕ່ລະປີ? ຖາມກ່ອນ. ບໍ່ເຫັນຊິໄດ້ນະ. ປີກາຍນີ້ໄດ້ແຕ່ 20. ສູງສຸດແລ້ວບໍ່ນະ? 20 ສອບ. ຕອນທີມງານໄປຊ່ອຍເຮົາ ຕອນນັ້ນໄດ້ສາມສອບ. ໂອ້ຍ ແຮງແລ້ວຊັ້ນ ກໍແບ່ງໃຫ້ລາວບ່າວລະເບິດພໍດີ. ບໍ່ມີອັນຊິກິນແລ້ວ. ປີນີ້ຄືຊິໄດ້ຫຼາຍຢູ່ດອກ. ຈ້າງໄປ. ປີນີ້ຄືເຂົາສັກບ່ອນສວນມັນຕົ້ນ. ສັກບ່ອນສວນແມ່ວິກ. ປີນີ້ຄືຊິໄດ້ດອກ 10 ເປົາ ຫຼືວ່າ 20 ເປົາ. ຈ້າງໃຊ່ປະ? ຈ້າງໃຜ? ຈ້າງລາວບ່າວນີ້ ໃຄກວ່າຊິໄປແບ່ງເຂົ້າໃຫ້ລາວບ່າວໄປ. ມື້ເທົ່າໃດວະ? ເອົາ ຂ້ອຍປົກກະຕິຂ້ອຍຈ້າງ ບໍ່ເຄີຍຈ້າງຄົນນະ ມີແຕ່ເຮັດເອງ ແລ້ວກະຊ່ອຍເພິ່ນ. ປົກກະຕິນະ ເຂົາເຈົ້າຈ້າງນະ ເອົາແຮງກັນ ເອົາແຮງກັນ. ປົກກະຕິເຂົາເຈົ້າຈ້າງນະ ມື້ໜຶ່ງ 100,000 ແຕ່ຂ້ອຍຊິຈ້າງລາວບ່າວນະ ມື້ໜຶ່ງ 50. ມື້ໜຶ່ງ 50? ໂດຍ ເພາະວ່າຂ້ອຍເກງໃຈ ເປັນຄົນກັນເອງເດ້. ໂອ້ໂຫ ໂອ້ຍ ເມື່ອຍນຳເດ້. ກງໃຈ ຄົນກັນເອງ. ແມ່ນບໍ່? ໂດຍ. ຊິບໍ່ໃຫ້ລາວເວົ້າຫຼາຍໆນີ້ ບໍ່ໄດ້ນີ້ບໍ່ ມື້ລະແສນຊຳໝູ່ນະ. ເຮົາເກງໃຈ ກິນເຂົ້າຕົ້ມໄກ່ລາບຊີ້ນໄດ໋. ໂດຍ. ຊິພາແກງໜໍ່ໄມ້ໝົດມື້. ປົກກະຕິນະ ເພິ່ນນະກິນອາຫານ ແຕ່ສະເພາະນະວ່າກໍໃຫ້ກິນແຈ່ວກໍພໍ. ລວກຜັກກັນຈອງ. ບໍ່. ແຈ່ວຊື່. ແຈ່ວ ບໍ່ແມ່ນ ມື້ໜຶ່ງ ບໍ່ຕ້ອງເອົາແຈ່ວ ກິນແຕ່ເກືອແປ້ງນົວຊະ. ມື້ໜຶ່ງ 50 ພັນ. ໂດຍ. ຕາຍ ພີ່ນ້ອງເອີຍ ເວົ້າໄປແຕ່ປວດແຕ່ໄດ້ບາດນີ້. ຢອກ ເອົາເນາະ ພໍໄດ້ນົວຫົວມ່ວນ ພີ່ນ້ອງເອີຍ. ໂດຍ ເອົາ ໂອເຄຊັ້ນ ໄປ ມັນມີແຕ່ວ່າ ເຈົ້າ. ຖ້ານ້າບ່າວໄປພຸ້ນແຫຼະ ສາວເພັດຊິເອົາໃຫ້ກິນເລີຍ. ບໍ່ແມ່ນຂອງສາວເພັດ ຂອງພໍ່ເຖົ້າ. ແຕ່ລາວຊິໃຫ້ເນາະ. ຂອງພໍ່ເຖົ້າ. ບໍ່ໄດ້ເລີຍ ເຫັນວ່າກໍໄດ້. ເອົາ ຢູ່ດີມີແຮງເນາະ. ໂດຍ ດີໃຈນຳຫຼາຍໆເດີ. ເອົາ ສຳບາຍດີເດີຊັ້ນເດີ. ໂດຍ ໂອ້ຍ ພີ່ນ້ອງເອີຍເນາະ ມາອັນໄມ້ອ້າຍມານີ້. ໂອເຄ ກິນຢູ່ບໍ່ຢຸດລາວກໍເນາະ. ມັກແຮງ. ຂະໜາດນົມລາວເອົາຊື້ມື້ນັ້ນ ມື້ດຽວລາວກິນ. ນົມເດັກຊອຍຄົນແພັກໃຫຍ່ຫັ້ນແຫຼະ. ໂດຍ. ມື້ດຽວ. ໂດຍ ມື້ດຽວ. ປ້າ ເປັນຢ້ານລາວ ທ້ອງລາວບັກໃຫຍ່ໆໜຶ່ງ. ໂອ້ຍເນາະ ເອົາ ດີແລ້ວ. ໜໍ່ໄມ້ ໄມ້ຕຳຕາຂ້ອຍມື້ກີ້ນີ້ ມັນອອກເລືອດ. ມັນອອກເລືອດເລີຍ. ເບິ່ງເດ້ ຫາໜໍ່ໄມ້ ກົ້ມໄມ້ແທງຕາລະພໍແຮງນັ້ນນະ. ເອົາ ໂອເຄ ພີ່ນ້ອງເອີຍເນາະ ກະໃຫ້ອັນນ້ອງເພິ່ນເຮັດຢູ່ເຮັດກິນກ່ອນ ພີ່ນ້ອງເອີຍ. ອັນລວກ ຫຼືວ່າຕົ້ມໜໍ່ໄມ້ເນາະ ຖືວ່າຊິຕຽມກິນເຂົ້າ ຈັກຊິແມ່ນເຂົ້າແລງຫຼືເຂົ້າທ່ຽງ ພີ່ນ້ອງເອີຍ. ເຂົ້າທ່ຽງເນາະ. ໂອເຄ ໂອເຄ ພີ່ນ້ອງເອີຍ ໄປ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ບ່າວຕູນຂໍໂຕລ່ຳລາກ່ອນ ພົບເຈີກັນຄລິບໜ້າ. ສຳລັບຄລິບນີ້ໄປແລ້ວ ສຳບາຍດີເດີ.